ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຈຳປາສັກຄັ້ງທີ 9 ໄດ້ສຳເລັດລົງຢ່າງຈົບງາມ ພາຍຫຼັງດຳເນີນເປັນເວລາ 2 ວັນ. ໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍນາງ ປານີ ຢາທໍ່ຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດ, ຜູ້ຊີ້ນຳຮອບດ້ານແຂວງຈຳປາສັກ, ສະຫາຍປະລິນຍາເອກ ອະລຸນໄຊ ສຸນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງຈຳປາສັກ, ສະຫາຍ ວິສຸກ ພົມພິທັກ ຮອງຫົວໜ້າຄະນະຈັດຕັ້ງສູນກາງພັກ, ມີບັນດາສະຫາຍຮອງເລຂາຄະນະປະຈຳພັກແຂວງ, ກຳມະການ, ມີຜູ້ຕາງໜ້າຈາກແຂວງເຊກອງ, ສາລະວັນ, ຕະຫຼອດຮອດພະນັກງານປະຕິບັດອາວຸໂສບຳນານ, ບັນດາພະນັກງານຜູ້ແທນສົມບູນເຂົ້າຮ່ວມ. ເຊິ່ງວາລະຂອງກອງປະຊຸມ, ບັນດາຜູ້ແທນໄດ້ພ້ອມກັນຍົກສູງຄວາມຮັບຜິດຊອບ ແລະ ສຸມສະຕິປັນຍາໃສ່ການຄົ້ນຄວ້າ, ປະກອບຄຳຄິດຄຳເຫັນຢ່າງເລິກເຊິ່ງ, ເຮັດໃຫ້ກອງປະຊຸມໃຫຍ່ດຳເນີນໄປດ້ວຍບັນຍາກາດຟົດຟື້ນ ແລະ ສຳເລັດລົງຕາມຈຸດປະສົງ ແລະ ລະດັບຄາດໝາຍ, ພ້ອມທັງໄດ້ພ້ອມກັນຄົ້ນຄວ້າຢ່າງເລິກເຊິ່ງ, ປະກອບຄຳຄິດຄຳເຫັນຢ່າງຕັ້ງໜ້າ ແລະ ເປັນເອກະພາບ, ຮັບຮອງເອົາບົດລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມ ແລະ ບົດສຳຫຼວດການນຳພາລວມຂອງຄະນະພັກຊຸດເກົ່າ, ເຊິ່ງຕີລາຄາດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ສາເຫດ, ບົດຮຽນໃນການນຳພາຊີ້ນຳຕະຫຼອດສະໄໝໃນໄລຍະ 5 ປີຜ່ານມາ. ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຈຳປາສັກຄັ້ງທີ 9 ນີ້ ດຳເນີນພາຍໃຕ້ຄຳຂວັນ ຍົກສູງຄວາມສາມາດນຳພາຂອງພັກ, ເພີ່ມທະວີການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ເສີມຂະຫຍາຍກຳລັງແຮງສັງລວມ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງຢ່າງແຂງແຮງ, ສ້າງແຂວງຈຳປາສັກເປັນສູນກາງພັດທະນາຂອງພາກໃຕ້, ເຮັດໃຫ້ປວງປະຊາຢູ່ດີກິນດີ. ກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕ ປ່ອນບັດເລືອກເອົາຄະນະບໍລິຫານງານພັກແຂວງຊຸດໃໝ່ ບົນພື້ນຖານຫຼັກການລວມສູນປະຊາທິປະໄຕ ທັງຖືກຕ້ອງສອດຄ່ອງກັບມາດຕະຖານເງື່ອນໄຂທີ່ໄດ້ກຳນົດໄວ້, ເຊິ່ງມີຜູ້ສະໝັກເລືອກຕັ້ງທັງໝົດ 46 ສະຫາຍ, ຍິງຫົກສະຫາຍ, ເລືອກໄດ້ 41 ສະຫາຍ, ຍິງຫ້າສະຫາຍ. ຈາກນັ້ນໄດ້ໃຊ້ສິດເລືອກເອົາຜູ້ແທນສົມບູນຈຳນວນ 40 ສະຫາຍ, ຍິງຫົກສະຫາຍ ແລະ ສຳຮອງຫົກສະຫາຍ ເພື່ອໄປເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານພັກແຂວງຈຳປາສັກຄັ້ງທີ 9 ໄດ້ພ້ອມກັນໃຊ້ສິດເລືອກເອົາຄະນະປະຈຳພັກແຂວງ ດ້ວຍການປ່ອນບັດໂດຍກົງ, ລົງຄະແນນສຽງປິດລັບ, ມີຜູ້ອອກສະໝັກເລືອກຕັ້ງ 16 ສະຫາຍ, ຍິງໜຶ່ງສະຫາຍ, ເລືອກໄດ້ 13 ສະຫາຍ. ກອງປະຊຸມໄດ້ເປັນເອກະພາບສົມບູນ, ເລືອກຕັ້ງເອົາເລຂາ, ຮອງເລຂາຄະນະບໍລິຫານງານພັກແຂວງດັ່ງນີ້: ໜຶ່ງ ສະຫາຍ ອະລຸນໄຊ ສຸນນະລາດ ເປັນເລຂາຄະນະບໍລິຫານງານພັກແຂວງ. ສອງ ສະຫາຍ ສຸພາບ ທຳມະຮັກສາ ເປັນຮອງເລຂາຄະນະບໍລິຫານງານພັກແຂວງ. ສາມ ສະຫາຍ ສຸກສະຫວັນ ວິໄລວົງ ເປັນຮອງເລຂາຄະນະບໍລິຫານງານພັກແຂວງ. ກອງປະຊຸມເລືອກເອົາປະທານກວດກາ ແລະ ຮອງປະທານກວດກາຄະນະພັກແຂວງຄື: ໜຶ່ງ ສະຫາຍ ບຸນຄົງ ພັນວົງສາ ເປັນປະທານກວດກາພັກ, ສະຫາຍ ສີສຸກ ພົງວິຈິດ, ສະຫາຍ ຈິດສະໝອນ ບຸດຕິວົງ, ສະຫາຍ ບົວສອນ ວົງຫາຈັກ ເປັນຮອງປະທານກວດກາພັກ. ໂດຍກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຈຳປາສັກຄັ້ງທີ 9 ມີຄວາມເປັນເອກະພາບຮັບຮອງເອົາທິດທາງລວມ ຄາດໝາຍສູ້ຊົນຕາມ 11 ວຽກຈຸດສຸມໃນລາຍງານການເມືອງ, ຮັບຮອງເອົາທິດທາງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026 ຫາ 2030 ເຊິ່ງໄດ້ວາງທິດທາງຄາດໝາຍ ແລະ ແຜນວຽກຈຸດສຸມ ເພື່ອເຮັດໃຫ້ເສດຖະກິດຂອງແຂວງຈຳປາສັກຂະຫຍາຍຕົວຢ່າງຕໍ່ເນື່ອງ, ໝັ້ນທ່ຽງ ແລະ ມີຄຸນນະພາບ ໃນອັດຕາການເຕີບໂຕສະເລ່ຍ 6 ສ່ວນຮ້ອຍຕໍ່ປີ, ລວມຍອດຜະລິດຕະພັນພາຍໃນສະເລ່ຍຕໍ່ຫົວຄົນໃຫ້ບັນລຸເທົ່າກັບ 74.82 ລ້ານກີບ ຫຼື 3,490 ໂດລາສະຫະລັດ. ສືບຕໍ່ພັດທະນາແຂວງບົນພື້ນຖານໝາກຜົນຂອງແຜນພັດທະນາເສດຖະກິດສັງຄົມ 5 ປີຜ່ານມາ, ໂດຍສືບຕໍ່ຂຸດຄົ້ນນຳໃຊ້ຈຸດພິເສດ ແລະ ທ່າແຮງຂອງແຂວງ ເພື່ອສ້າງການຫັນປ່ຽນຢ່າງແຂງແຮງ, ເລິກເຊິ່ງ, ຮອບດ້ານ, ຖືເອົາຄຸນນະພາບເປັນຕົ້ນຕໍ, ສືບຕໍ່ພັດທະນາຕາມທິດສີຂຽວ ແລະ ຍືນຍົງ, ຖືເອົາເສດຖະກິດເປັນພື້ນຖານ, ວັດທະນະທຳສັງຄົມເປັນສຳຄັນ ແລະ ສິ່ງແວດລ້ອມເປັນສິ່ງຢັ້ງຢືນເຖິງຄຸນນະພາບຂອງການພັດທະນາ. ໂອກາດທີ່ມີຄວາມໝາຍຄວາມສຳຄັນຂອງກອງປະຊຸມ ກໍໄດ້ຮັບຟັງການໂອ້ລົມຈາກສະຫາຍນາງ ປານີ ຢາທໍ່ຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຜູ້ຊີ້ນຳວຽກງານຮອບດ້ານແຂວງຈຳປາສັກຕື່ມອີກ.